ຫາກຄຳໃຫຍ່ສ່ຳນັ້ນບໍ່ຊື້ດອກເຮົາ ຫາຊື້ເອົາໂຕກຳລັງຂຶ້ນນີ້ ນີ້ສ່ຳນີ້ ສ່ຳກາ ສ່ຳຫຍັງນີ້ ແບບວ່າໄຂ່ແບບຊຸດແລກ ຊ່ອແລກເລີຍຫັ້ນນະ. ເອົາໜຸ່ມໆແດ່ໜ້ອຍໜຶ່ງ. ເຖົ້າແລ້ວ. ເອົ້າ ອີ່ຫຼີ ມັນໄດ້ລູກໃໝ່ເດ້ ມັນໂຕນີ້ ຄືຫົວ ເພາະວ່າມັນກະບໍ່ແມ່ນຫຍັງ ຖ້າວ່າເຮົາຊື້ໄກ່ເຖົ້າໄປແລ້ວ ມັນໄຂ່ໄດ້ຊຸດສອງຊຸດແຫຼະ ມັນມາຢູ່ນຳເຮົາຫັ້ນນະ ມັນກະຊິເບິດ ມັນໄຂ່ລຸເດ້ ມັນຫຼາຍຊ່ອເດ້ ເດືອມັນໄດ້ຢູ່ນຳເພິ່ນນີ້ ຈັກຊິແມ່ນຈັກລຸ້ນຈັກຊ່ອແຫຼະ. ອັນນີ້ໄຄແນ່ ເອົາໜຸ່ມໆນີ້ມັນຈັ່ງໄຂ່ໄດ້ຫຼາຍຊ່ອແນ່. ທັງເບິດ ເອົ້າ ເຮີ້ຍ ມີໄຂ່ໄດ້ໃດ. ໃຊ່. ອ້າວ ເຈົ້າຂອງລ້ຽງໄກ່ບໍ່ເຫັນໄຂ່ບາດນີ້ນະ. ມັນໄຂ່ ຫັ້ນ ເວົ້າຢາຄືນີ້ ນີ້ເຫັນບໍ່ນີ້ ໄປຫາ. ມາ ບາດນີ້ພີ່ນ້ອງ ພົບເຈີກັນເນາະ ຫຼັງຈາກທີ່ທາງບ່າວຕູນໄດ້ເດີນທາງຂຶ້ນມາຮອດຈອດເຖິງ ພີ່ນ້ອງເອີຍ ກໍມາຮອດເປັນທີ່ຮຽບຮ້ອຍ ໃນຊ່ວງຄ່ອຍຄ່ຳລົງແລງເນາະ ຂີ້ຕາເວັນແດງສ່ອງເຂົ້າມາແລ້ວ ບາດນີ້ ມື້ໜຶ່ງຄືຈັ່ງວ່າຄຶ້ມ ຄືຝົນຊິຕົກນີ້ ແລ້ວພັດແດດມາອີກແລ້ວບາດນີ້ ໂອ້ຍ ຈັກຊິຈັ່ງໃດບາດນີ້ເນາະ ແຕ່ວ່າຝົນຊິຕົກ ຄ່ຳເຂົ້າໄຮ່ເພິ່ນບໍ່ຈັກ. ໂອ້ ຖືວ່າໃນຮອບຫຼາຍເດືອນເລີຍກໍວ່າໄດ້ ພີ່ນ້ອງເອີຍ ທາງບ່າວຕູນບໍ່ໄດ້ຂຶ້ນມາເນາະ ໄດ້ຂຶ້ນມາຮອດມື້ນີ້ກະພີ້ແຫຼະ ຢູ່ເຮືອນນ້ອງຫົວບໍ່ ຫຼືນ້ອງຫົວລະ ພີ່ນ້ອງເອີຍ ທາງບ່າວຕູນກໍຍັງສັບສົນ ຫຼືວ່າຍັງງົງໆກັບຊື່ຂອງນ້ອງເພິ່ນຢູ່ເນາະ ກໍເປັນຄັ້ງແລກທີ່ໄດ້ເຂົ້າມາຮອດຈອດເຖິງ ກໍມານຳກັນສີ່ໜຸ່ມຊຸ່ມໃຈ ທາງລຸງເຮີມ ບ່າວຕູນ ບ່າວບຸນ ບ້ານປ່າ ບ່າວຍາວເນາະ ມານຳກັນສີ່ຄົນ ແວະເຂົ້າມາຢ້ຽມຢາມທາງນ້ອງເພິ່ນກ່ອນ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ ພົບເຈີກັນເນາະ. ໄປ ດຽວທາງບ່າວຕູນຊິເຂົ້າໄປຢ້ຽມຢາມຖາມຂ່າວທາງນ້ອງເພິ່ນກ່ອນ ມາຮອດຈອດເຖິງກະຫາຍໍເຂົ້າຍໍນ້ຳສູ່ກິນໄດ້ ແລ້ວຮຽບຮ້ອຍບາດນີ້ ກະຊິໄປເບິ່ງກ່ອນພີ່ນ້ອງເອີຍ ຫ້ອງນ້ຳຫ້ອງໃນເພິ່ນແລ້ວທົ່ວບໍ່ດີແລ້ວບໍ່ ຫຼືວ່າຈັ່ງໃດ ຄອກກົງຄອກໄກ່ ຖືວ່າແລ້ວເບິດແລ້ວນະເນາະ ມີໄກ່ຢູ່ໃນຄອກຂັງໄວ້ຢູ່ນະ. ໄປ ດຽວໄປເບິ່ງໄປຊົມນຳກັນພີ່ນ້ອງເອີຍ ແຕ່ວ່າກ່ອນຊິເຂົ້າໄປ ບ່າວຕູນສັງເກດເຫັນ ຈັກຊິແມ່ນຫຍັງຢູ່ເທິງນະ ເພິ່ນເອົາຂຶ້ນແນວໃດບຸເນາະ ດຽວບ່າວຕູນຊິສະຫຼັບກ້ອງໃຫ້ເບິ່ງເດີພີ່ນ້ອງເດີ ເທິງພຸ້ນ ພຸ້ນ ເຫັນບໍ່ພີ່ນ້ອງ ໂອ້ ໂອ້ ເບິ່ງ ບ່າວຕູນຊິລອງຊູມໃຫ້ເບິ່ງ ພຸ້ນແຫຼະ ຢູ່ເທິງຫຼັງຄາ ຈັກຊິແມ່ນຫຍັງ ຄືຈັ່ງວ່າໄວ້ຢູ່ສູງແທ້ເດ້ບາດນີ້ ເຫັນບໍ່ ຈັກຊິແມ່ນຫຍັງແຫຼະ ດຽວຖາມທາງນ້ອງເພິ່ນອີກຄັ້ງໜຶ່ງເນາະພີ່ນ້ອງ. ເອົາ ຫຼາຍຜູ້ຫຼາຍຄົນພີ່ນ້ອງເອີຍ ກະຖາມ ບ່າວຕູນເອີຍ ວ່າຊັ້ນ ບໍ່ແມ່ນຂອງນ້ອງຫົວບໍ່ ວ່າຊັ້ນ ຕູ້ເຢັນນີ້ ວ່າຊັ້ນເນາະ ກະຈັ່ງວ່າພີ່ນ້ອງເອີຍ ທາງຂອງທາງບ່າວບຸນບ້ານປ່າເນາະ ເພິ່ນຊື້ ແຕ່ບໍ່ຮູ້ວ່າເປັນຂອງໃຜລະ ດຽວລໍລຸ້ນລໍເບິ່ງນຳກັນວ່າຊິເປັນຂອງໃຜ ໃຜຊິເປັນຜູ້ໂຊກດີເນາະ ຕູ້ເຢັນໜ່ວຍນີ້ ເອົາ ໃຜໄດ້ ທາງບ່າວຕູນກະດີໃຈນຳເນາະ ຖືວ່າຢ່າງດີເດ້ນີ້ພີ່ນ້ອງເອີຍ ຊື້ຢູ່ຮ້ານເຈ້ນ້ອຍເຮົາເນາະ ຢູ່ເຊໂນພຸ້ນແຫຼະ. ໂຕ ແລ້ວລະບໍ່ນ້ອງ? ຄືສ່ອງຢູ່ຄັກແທ້ ເປັນຕາຊິໄດ້ໃຊ້ງານໄວຢູ່ບໍ່? ຮະ? ເຫຼືອສະໂຄກບໍ່? ໂດຍ ຮຽບຮ້ອຍແລ້ວເນາະ. ສະບາຍ ສະບາຍດີເດີ ສະບາຍດີ. ຄັ້ງແລກໄດ໋ນີ້ເນາະ. ກະເຫັນແຕ່ໃນຄລິບດອກພີ່ນ້ອງເອີຍ ທັງບ່າວຕູນກະໄດ້ ກະທັງ ອ້າຍຊື່ບ່າວຕູນເດີ. ໂດຍ. ຍິນດີທີ່ໄດ້ຮູ້ຈັກອີກຄັ້ງໜຶ່ງເນາະ. ໂດຍ. ເອົາ ສັນນິບໄມແດ່ ກະພໍດີລະພີ່ນ້ອງ ມາຊ່ວງນີ້ລະ ເພື່ອຈະໄດ້ອອກໄປນີ້ກະ ປາດໂທ້ ມືດແລ້ວນີ້ ກໍຊິວ່ານີ້ ໃຫຍ່ຄັກຢູ່ເດເນາະ. ໂດຍ. ອໍ ຈັກແມັດຄູນຈັກແມັດນີ້ລະ? 2 ແມັດ 5 ຄູນ 2 ແມັດ 5 2 ແມັດ 50 ຄູນ 2 ແມັດ. ຍັງຂາດຢູ່ອັນຊັກໂຄກເນາະ. ໂດຍ. ໂຖສ້ວມນີ້ແຫຼະພີ່ນ້ອງເອີຍ. ພໍດີເປັນງົບທາງບ່າວບຸນບໍ່? ໂດຍ. ອໍ ໂອ້ ໃຫຍ່ຄັກຢູ່ເດ ມີແຕ່ວ່າຖ້າເພິ່ນຂຶ້ນມາກ່ອນ. ໂດຍ. ຊື້ແລ້ວກໍຈັ່ງຄ່ອຍມາຕິດເນາະ ຖືວ່າໄວຢູ່ເດ້ພີ່ນ້ອງ. ບ່າວຕູນກໍໄດ້ເຫັນຢູ່ໃນຄລິບນະ ທາງທີມງານເນາະ ກະແວະມາຢ້ຽມຢາມຖາມຂ່າວທາງນ້ອງເພິ່ນນີ້ແຫຼະ ກະເຫັນຫຼາຍຄົນຢູ່ ວ່າຊັ້ນຊະ ເຂົ້າມາຫາທາງນ້ອງເພິ່ນ ຕິດບົງຕິດບານແລ້ວຮຽບຮ້ອຍແຫຼະ. ໃສອັນທໍ່ເພິ່ນຝັງຢູ່ໃສນະ? ພຸ້ນ. ໂອ້ ຍິງຍາວດຶງລາວລົງມາພຸ້ນບໍ່? ແມ່ນ. ຈັກທ່ອນນະ? ບໍ່ຮູ້. ຮະ? ບໍ່ຮູ້. ເອົ້າ ເຈົ້າບໍ່ໄດ້ຢູ່ນຳບໍ່? ຢູ່. ຮະ? ບໍ່ ເວົ້າໄປເຈົ້າກໍໄດ້. ຈັກທໍ່ລົງໄປ ຝັງລົງໄປຫັ້ນນະ? ທໍ່ຕົວນີ້ນະ? ບໍ່ ທໍ່ອັນຫ້ອງນ້ຳນະ ທໍ່ວິດເພິ່ນນະ. ແມ່ນ. ສາມບໍ່? ສາມບໍ່? ທໍ່ດຽວເລີຍ. ໂດຍ. ຢ້ານວ່າມີແບບລະບົບກັ່ນກອງ ເອົ້າ ແຍກນ້ຳແຍກຕອນເດ້. ເພາະວ່າສ່ວນຫຼາຍກໍຄືເວົ້າແຫຼະພີ່ນ້ອງ ຢູ່ທາງພີ້ກໍເຫັນເພິ່ນກໍໃຊ້ທໍ່ດຽວ ແລ້ວກໍຍາວເລີຍ ບາງເທື່ອຫ້າຫົກທໍ່ກໍແມ່ນລົງແຖວດຽວລົງໄປເລີຍຫັ້ນນະ. ສ່ວນຫຼາຍທາງບ້ານນັ້ນ ທາງບ້ານອ້າຍພັດຊິສອງນະ ປະກົບຄູ່ລົງ ລຽງກັນ. ສົມມຸດວ່າຫົກທ່ອນນີ້ກໍພັງນີ້ສາມ ພັງນີ້ສາມ ແຍກຄືອ້າຍເວົ້າຫັ້ນແຫຼະ. ເອົ້າ ຄືຫົວ ນ້ອງບໍ່ຮູ້. ບໍ່ຮູ້ບໍ່? ສ່ວນຫຼາຍເພິ່ນເຮັດກໍມີແຕ່ແບບທໍ່ດຽວແລ້ວກໍຍາວເລີຍບໍ່ເນາະ? ໂດຍ. ເພາະວ່າມັນກັ່ນກອງວ່າຊັ້ນຊະ ຢູ່ບ້ານນະ ສ່ວນຫຼາຍນັ້ນນະ ເພິ່ນເຮັດແນວນັ້ນ ກໍຊິວ່ານີ້. ບໍ່ໄດ້ໄປທາງໃດບໍ່ມື້ນີ້? ໄປຂຸດຈິລໍແຕ່ເຊົ້າ. ຂຸດຈິລໍ? ໂດຍ. ມີເນາະ ທາງພີ້ກໍເນາະ? ມີ. ຫຼາຍຢູ່ບໍ່? ໄດ້ພໍກິນຢູ່. ໄດ້ພໍກິນຢູ່. ແມ່ນ. ເລິກເຕີບຢູ່ບໍ່? ກໍເລິກຢູ່. ມີໂຕເລິກໂຕຕື້ນເດ້ເນາະ. ແມ່ນ. ແຕ່ວ່າໄປຫາກໍໄດ້ຢູ່ ແຕ່ວ່າຊິຂາຍກໍບໍ່ໄດ້ ແຕ່ວ່າໄປຫາໄດ້ພໍກິນ. ເອົາຈັ່ງຊີ້ ມື້ໃດອ້າຍຊິເມືອ ດຽວຂຸດມາໂລດເດີ ດຽວຊິ ກໍບໍ່ຮັບປາກຈັກໄດ້ຈັກບໍ່ ນະ ແຕ່ວ່າໄດ້ກໍຊິໃຫ້ເອົາເມືອ. ບໍ່ ອ້າຍຊິຊື້ ບໍ່ແມ່ນຫຍັງດອກ. ບໍ່ ບໍ່ເປັນຫຍັງ. ອ້າຍຊິຂໍຊື້ ຊິຊື້ມາຕ້ອນທັງອັນລູກຊາຍອ້າຍ. ບໍ່ ຖ້າໄດ້ນ້ອງຊິໃຫ້ ບໍ່ເອົາເງິນ. ວ່າ ຢ່າເວົ້າຊັ້ນ ໂອ້ຍ ເພື່ອຊິໄດ້ແຕ່ລະໂຕເນາະ. ບໍ່ ບໍ່ເປັນຫຍັງ. ມັນບໍ່ແມ່ນຂອງງ່າຍເດ້ພີ່ນ້ອງເອີຍ ເພື່ອຊິຂຸດໄດ້ແຕ່ລະໂຕນີ້ ໂອ້ ບາງໂຕກໍລຸ້ນນອນຕະແຄງໃສ່ກໍຍັງບໍ່ເຖິງກໍມີ. ບໍ່ແມ່ນຫຍັງ ອ້າຍເຄີຍຂຸດເດ້ກໍມັນນີ້ ພໍຮູ້ຢູ່ໂຕນີ້. ໂຕໃດມັນເລິກກໍຖິ້ມໂລດເລີຍ. ປະເລີຍບໍ່? ແມ່ນ. ບໍ່ໄດ້ຕາມບໍ່? ບໍ່ ຕາຍ ຕາມບໍ່ໄຫວເລີຍ. ບາງໂຕກໍເລິກກໍດີເນາະ. ແມ່ນ. ລຸ້ນຕະແຄງຈົກຮູເພິ່ນໄດ໋ພີ່ນ້ອງ ເພື່ອຊິເຖິງ ປາດໂທ້ ບໍ່ແມ່ນຂອງງ່າຍ. ຂຸດຈິລໍນີ້ກໍໄດ້. ເອົາ ມີແຕ່ວ່າມື້ເມືອ ດຽວອ້າຍຊິສັ່ງໄວ້ໃຫ້ເດີ. ໂດຍ. ອ້າຍຊິສັ່ງໄປຂຸດໄດ້ ເພິ່ນຂາຍໂຕເທົ່າໃດຢູ່ທາງພີ້? ບໍ່ເຄີຍຂາຍ. ບໍ່ເຄີຍຂາຍ. ໂດຍ. ມີແຕ່ໄປຫາຂຸດແລ້ວມາກິນຊື່ໆ. ໂດຍ. ຄຳວ່າຢູ່ທາງບ້ານນີ້ ເພິ່ນພັດຂາຍໂຕໜຶ່ງ. ເຄີຍຂຸດຢູ່ແຕ່ກ່ອນ ແຕ່ດົນແລ້ວ ເຄີຍຂຸດອັນຮ້ອຍໜຶ່ງ 20,000 ເຂົາເຈົ້າຂາຍບໍ່ແພງຕອນນັ້ນ. ຮ້ອຍໜຶ່ງ 20,000 ກີບ. ແມ່ນ. ປາດໂທ້ ຖືກໂຕເທົ່າໃດບາດນີ້ພີ່ນ້ອງເອີຍ? ສາມໂຕ ສີ່ໂຕ ຫ້າໂຕ ພັນພຸ້ນບໍ່ຈັກນີ້. ຖືກເດ້ເນາະ ເພາະວ່າຢູ່ແຖວພະລານນະ ນ້ອງກຶ ນ້ອງພອນ ແຖວຄົນໃນບ້ານນັ້ນເພິ່ນມາຂາຍແບບ ທີແລກນັ້ນຫ້າໂຕຕໍ່ 1,000 10 ໂຕ 2,000 ກີບ ບາດນີ້ລະຫຍັບລົງມາສີ່ໂຕ 1,000 ບາດນີ້ ບາງເທື່ອຊື້ 100,000 ຈັ່ງຊີ້ ມັນກໍໄດ້ຫຼາຍເດ້ 100,000 ນະ ຖືວ່າພໍກິນຢູ່ເນາະ. ແຕ່ວ່າຢູ່ພີ້ບັດ ແຕ່ດົນເຕີບບໍ່ ອັນຂາຍ 100 ໂຕ? ດົນ. ອໍ ແຕ່ວ່າທາງນ້ອງບໍ່ເຄີຍຂຸດຂາຍຈັກເທື່ອ? າງນ້ອງຫັ້ນ ແຕ່ດົນນັ້ນເຄີຍຂຸດຂາຍຢູ່ ຕອນຈິຫຼອນຫຼາຍໂພດຕອນນັ້ນນະ. ແຕ່ຕອນນີ້ ຫາເລາະທາງໃດ? ຫາເລາະຂຸດທາງໃດ ແຖວນຳໝູ່ນີ້ບໍ່? ຢູ່ ບໍ່ ພາກນ້ຳເຊພຸ້ນ. ຂ້າມເຊໄປອີກ? ແມ່ນ. ອໍ ຂຸດແຖວ ມີເຊບໍ່ ຈະຂ້າມໄປນີ້? ມີ. ບໍ່? ໂອ້ ໄປອາບໄປກິນກັບນ້ຳເຊຫັ້ນແຫຼະ ອາບກໍອາບນ້ຳເຊຫັ້ນ ແຕ່ລະມື້ຫັ້ນໃດ. ແມ່ນ. ໄກເຕີບບໍ່ ນອກຈາກນີ້ໄປ? ໄກເຕີບ. ໄປອາບ. ແມ່ນ. ນ້ຳກິນ ໂດຍ ນ້ຳໃຊ້ກໍແມ່ນໄປເອົາຢູ່ຫັ້ນ. ແມ່ນ. ຄົນໃນໝູ່ບ້ານນີ້ກໍໄປເອົາຢູ່ຫັ້ນບໍ່? ແມ່ນ ເຂົາເຈົ້າ ບາງເຮືອນເຂົາເຈົ້າເຈາະນ້ຳບາດານ ເຂົາເຈົ້າກໍໃຊ້ນ້ຳບາດານ. ບາງເຮືອນບໍ່ມີກໍໄປໃຊ້ນ້ຳເຊ. ຖ້າວ່າເຂົາເຈົ້າເຮືອນໃດເພິ່ນມີນ້ຳບາດານນ້ຳຫຍັງໃດ ແມ່ນເພິ່ນໃຊ້ໂຕນີ້. ໂດຍ. ເທົ່າໃດເພິ່ນເຈາະຢູ່ບ້ານເຮົານີ້? 20 ລ້ານ ປະມານນັ້ນ. 20 ລ້ານ. ແມ່ນ ທໍ່ແມ່ນຫຍັງຂອງເຂົາໝົດ. ຄົບເບິດເລີຍ. ແມ່ນ. ໃຊ້ໄຫຼບໍ່? ຫຶ? ໃຊ້ໄຫຼບໍ່ ຫຼືວ່າເຮົາຫຍຸ້ມເອົາຊື່ໆ? ໃຊ້ໄຫຼແມ່ນຫຍັງ ເຂົາເປີດເອົາຊື່. ອໍ ຍົກຊີວິກຕືດເລີຍນະ. ແມ່ນ. 20 ລ້ານ. ແມ່ນ. ປາດໂທ້ ແພງ ເນາະ ຖືວ່າໜັກຢູ່ເດ້ນີ້ນະ. ຫຼືວ່າມັນເປັນສະເພາະບາງບ້ານບໍ່ ຫຼືວ່າທົ່ວໄປເລີຍ? ກໍມັນເປັນບາງບ່ອນ. ບາງບ່ອນບາງຈຸດ. ແມ່ນ. ຖ້າວ່າແບບເຮົາເຈາະແບບຫຍຸ້ມເອົານີ້ເດ້ ສາຍຍວກອັນນີ້ເທົ່າໃດ? ແບບເຮົາບໍ່ໄດ້ໃສ່ໄຫຼຫັ້ນນະ. ບໍ່ຮູ້. ບໍ່ຮູ້ຄືກັນ. ໂດຍ. ຢູ່ໃນບ້ານມັນມີຈັກ? ບໍ່ມີ. ບໍ່ມີເລີຍ? ໂດຍ. ຍັງບໍ່ມີໃຜເຈາະບໍ່ຢູ່ໃນບ້ານ? ມີແຕ່ເຂົາເອົາສະວິກແລ້ວເຂົາບິດເອົາ ເຂົາເຈາະນຳແນວນັ້ນ. ບໍ່? ແມ່ນ. ເຂົາບໍ່ເຄີຍເອົາເຈາະແລ້ວມັນສູບເອົາ. ບໍ່? ເຂົາບໍ່ເຄີຍ. ມີແຕ່ເຂົາເປີດຊື່ໆ ແລ້ວນ້ຳກໍອອກເລີຍ. ເອົາປຸ່ມໄຫຼລົງນັ້ນເນາະ. ໂດຍ. ໂອ້ ສຳບາຍຕົວນັ້ນນ້ອງເອີຍ ມັນກໍບໍ່ໄດ້ຍວກເທົ່ານັ້ນແລ້ວ. ໂອ້ ແຕ່ວ່າແພງຢູ່ເດ້ພີ່ນ້ອງເນາະ ກະ 20 ລ້ານວ່າຊັ້ນ. ຖືວ່າໜັກຢູ່ ແຕ່ວ່າກໍຖືວ່າມັນອີງຕາມບໍ່ ຢ້ານໃຊ້ຫຼາຍແມັດຢູ່ບໍ່ຈັກເນາະ ມັນເລິກເນາະ. ມັນຈັ່ງແພງຫັ້ນນະພີ່ນ້ອງ. ເອົາ ກໍຖືວ່າຢ້ຽມຢາມຖາມຂ່າວຄັ້ງແລກນີ້ກໍໄດ້ກິນເຂົ້າໃໝ່ ເຂົ້າໃໝ່ບໍ່? ໂດຍ. ພໍດີທັງນ້ອງເພິ່ນພີ່ນ້ອງເອີຍ ກໍໄດ້ຫາເຂົ້າຫານ້ຳມາສູ່ທາງທີມງານກິນວ່າຊັ້ນ ກະຂົ້ວຈິລໍກັບໝົກໜໍ່ໄມ້. ໜໍ່ໄມ້ເຈົ້າບໍ່ໄປຫາ? ແມ່ໄປຫາແຕ່ມື້ວານນີ້. ທາງແມ່ໄປຫາ. ໂດຍ. ແລ້ວມື້ນີ້ເຮັດໝົກໜໍ່ໄມ້. ບໍ່? ແຕ່ວ່າຈິລໍນີ້ເຈົ້າໄປຂຸດ? ໂດຍ ໄປຂຸດມື້ເຊົ້ານີ້. ໂອ້ ໄປແຕ່ 6 ໂມງພຸ້ນ. ກັບມາຈັກໂມງບາດນີ້? 9 ໂມງ 10 ໂມງປະມານນັ້ນ. ໄດ້ຈັກຮ້ອຍ? ບໍ່ໄດ້ນັບ. ຫຼາຍເຕີບບໍ່? ຫຼາຍເຕີບ. ໄດ້ປະມານ 70 80 ປະມານນັ້ນ. ເອົາອອກເຮັດກິນ ຄົວໃຫ້ບ່າວລາວກິນແຕ່ມື້ເຊົ້າ. ບໍ່? ອາຈານລາວເຮົານັ້ນບໍ່? ໂດຍ. ໂອ້ ເພິ່ນແວະເຂົ້າມາບໍ່? ໂດຍ. ແລ້ວກໍບ່າວໄລ ບ່າວໄລບໍ່ໄດ້ກິນ. ບໍ່? ໂດຍ. ໄປທາງໃດແລ້ວວັນນີ້ ຄືບໍ່ເຫັນເພິ່ນ? ອາຈານລາວລາວກັບແລ້ວ. ເມືອມື້ນີ້ບໍ່? ໂດຍ. ໂອ້ ລາວເຂົ້າມາແວະມາຢາມນ້ອງແລ້ວກໍກັບ. ກ່ອນກັບ. ໂດຍ. ແວະມາຫາທາງນ້ອງກ່ອນ. ໂດຍ. ບໍ່ມີຂອງມາຝາກເພິ່ນ ເພາະວ່າບໍ່ຮູ້ວ່າເພິ່ນຊິກັບ. ຖ້າຮູ້ ຖ້າແຊັດໄປຖາມບ່າວໄລວ່າ ອາຈານລາວກັບບ່າວໄລເມືອບໍ່ມື້ອື່ນນະ ບ່າວໄລວ່າບໍ່ ກໍເລີຍບໍ່ໄດ້ໄປຫາໜໍ່ໄມ້ໃຫ້ເພິ່ນ. ບໍ່ຮູ້ວ່າເພິ່ນຊິເມືອ. ບໍ່ເປັນຫຍັງດອກເນາະ ເອົາ ກໍໄວ້ມື້ໜ້າມື້ໃນພຸ້ນແຫຼະ. ໂອ້ ຖືວ່າໃຫຍ່ເດ້ພີ່ນ້ອງ ຍື່ນອອກມາພີ້ກໍເນາະ ຖືວ່າໂອເຄຢູ່. ເທົ່າໃດຄ່າຊ່າງເພິ່ນນີ້ຈ້າງລະ ເຮັດຫ້ອງນ້ຳ? 4 ລ້ານ 5. ຮະ? 4 ລ້ານ 5. 4 ລ້ານ 5. ໂດຍ. 2 ແມັດ 5 ຄູນ 2 ແມັດ ຖືວ່າທຳມະດາເນາະ. ເພິ່ນເຮັດຈັກມື້ນີ້? ສີ່ມື້. ສີ່ມື້ໜຶ່ງ. ປາ ເຂົາເຈົ້າຫ້າຄົນ ສາມສີ່ຄົນ. ບໍ່? ປົກກະຕິແຫຼະຊັ້ນ ເຈົ້າມີແຕ່ຜູ້ເປັນງານຊ່ຳບໍ່ຈັກເນາະ. ເປັນຈັ່ງໃດຄອກໄກ່ເຮົາ ເຫັນບໍ່ໄດ້ອັນນັ້ນຢູ່. ໄດ້ຄົບເບິດແລ້ວບໍ່? ຍັງ. ຍັງຢູ່. ໂດຍ. ນີ້ພີ່ນ້ອງເອີຍ ເຮືອນຊານລ້ານແປ້ນນ້ອງເພິ່ນກໍໄດ້ ຖືວ່າອັນນັ້ນຢູ່ເນາະ ຫຼັງໃຫຍ່ຢູ່. ຈັກໂຕແລ້ວນາງ? ເຈັດໂຕ. ເຈັດໂຕ. ໂດຍ. ໂຕຜູ້ໂຕດຽວ. ໂຕຜູ້ໂຕດຽວ. ແມ່ນ. ໂຕແມ່ ໂຕແມ່ຄືຊິ ຫົກໂຕ. ຄືຊິມີຜູ້ສາວຫຼາຍແທ້ບາດນີ້ເນາະ. ຍັງຊອກຊື່ຢູ່ ເຂົາເຈົ້າຍັງຈັບບໍ່ໄດ້. ບໍ່? ຊື້ຢູ່ໃນບ້ານນີ້? ແມ່ນ. ໂຕເທົ່າໃດຊື້ໄກ່ຢູ່ທາງພີ້? 150,000. ແພງ. 150,000. ໂດຍ. ໃຊ້ໄກ່ 150,000 ນະ? ໂຕແມ່ສອງໂຕ. ເປີດໄດ້ບໍ່ນີ້? ຢ້ານມັນອອກ. ຮະ ແຫ່ບໍ່? ຢ້ານໄກ່ອອກ. ໃສ່ພີ່ນ້ອງ ໂຕ 150,000 ນະ? ໂຕຜູ້ຫັ້ນ 140,000. ໄກ່ແມ່ 150,000. ນີ້ສອງໂຕ. ມັນບໍ່ເຫັນເດ້ພີ່ນ້ອງເອີຍ. ນີ້ເອົາໄວ້ ເບິ່ງ ໃສ່ຊ່ອງມື້ນີ້ແຫຼະ. ອັນນີ້ 150,000 ນະ. ແມ່ນ. ແພງເນາະ. ໂຫດກວ່າທາງບ້ານນາຍອີກຊະ. ທາງບ້ານນາຍຍັງບໍ່ໄດ້ປານໃດໃດ ຍັງບໍ່ແພງສ່ຳນີ້. ແພງ ເຂົາເຈົ້າຂາຍ. ຖ້າວ່າໃຫຍ່ກວ່ານີ້ປະມານ 200,000 ແລ້ວ ໃຜຢາກໄດ້. ໄກ່ແມ່ນະ. ແມ່ນ. ປາດໂທ້ ອັນນີ້ໂຕນັ້ນ 200,000. ອັນນີ້ໃຫຍ່ເຫັນບໍ່? ໂອ້ ຫາກຄຳໃຫຍ່ສ່ຳນັ້ນບໍ່ຊື້ດອກເຮົາ ຫາຊື້ເອົາໂຕກຳລັງຂຶ້ນນີ້ ນີ້ສ່ຳນີ້ ສ່ຳກາ ສ່ຳຫຍັງນີ້ ແບບວ່າໄຂ່ແບບຊຸດແລກ ຊໍແລກເລີຍຫັ້ນນະ. ເອົາໜຸ່ມໆແດ່ໜ້ອຍໜຶ່ງ. ມັນເຖົ້າແລ້ວ. ເອົ້າ ອີ່ຫຼີ ມັນໄດ້ລູກໃໝ່ເດ້ ມັນໂຕນີ້ ຄືຫົວ ເພາະວ່າມັນກະບໍ່ແມ່ນຫຍັງ ຖ້າວ່າເຮົາຊື້ໄກ່ເຖົ້າໄປແລ້ວ ມັນໄຂ່ໄດ້ຊຸດສອງຊຸດແຫຼະ ມັນມາຢູ່ນຳເຮົາຫັ້ນນະ ມັນກະຊິເບິດ ມັນໄຂ່ລູກເດ້ ມັນຫຼາຍຊໍເດ້ ເດືອມັນໄດ້ຢູ່ນຳເພິ່ນນີ້ ຈັກຊິແມ່ນຈັກລຸ້ນຈັກຊໍແຫຼະ. ອັນນີ້ໄຄແນ່ ເອົາໜຸ່ມໆນີ້ມັນຈັ່ງໄຂ່ໄດ້ຫຼາຍຊໍແນ່. ທັງເບິດເທົ່າໃດເກາະ ເຈົ້າວ່າເມື່ອກີ້ນີ້? ເຈັດ. ເຈັດໂຕ. ໂດຍ. ໂຕແມ່ຫົກ. ໂດຍ. ໂຕຜູ້ໂຕໜຶ່ງ. ໂດຍ. ໂຕຜູ້ນີ້ກໍ ໂອ້ເຮີ້ຍເນາະ ບໍ່ຫາມາເພີ່ມອີກແດ່ຕິ? ຍັງຫາຢູ່ ເຂົາເຈົ້າຍັງຈັບບໍ່ໄດ້. ຄືຊິແຫ່ນະ ສາວຟັງເວົ້ານີ້. ຮຽບຮ້ອຍພີ່ນ້ອງເອີຍ ມຸງ ຖືວ່າແໜ້ນໜາຄັກປານຫຍັງ. ທາງຜູ້ໃຫຍ່ທາງບໍ່ໄລບໍ່? ໂດຍ. ໂອ້ ເອົ້າເຮີ້ຍ ມີໄຂ່ໄດ້ໃດ? ໃຊ່. ອ້າວ ເຈົ້າຂອງລ້ຽງໄກ່ບໍ່ເຫັນໄຂ່ບາດນີ້ນະ. ມັນໄຂ່ ຫັ້ນ ເວົ້າຢາຄືນີ້ ນີ້ເຫັນບໍ່ນີ້? ໄປຫາມັນແມ່ລະ ອັນເຮັດຮັງໃຫ້ມັນນັ້ນ. ມື້ອື່ນໃສ່ຮັງ. ຮະ? ມື້ອື່ນໃສ່. ປາດໂທ້ ບໍ່ວ່າບໍ່ເຫັນບໍ່? ເຈົ້າບໍ່ເຫັນໄຂ່ບໍ່ນາງ? ບໍ່ເຫັນ ຢ້ານມັນຫາກະໄຂ່ອະ. ແມ່ນບໍ່? ໂດຍ. ແມ່ນີ້ເດ້ບາດນີ້ເນາະ. ໜ້າຈະໂຕນີ້. ຫື? ສອງໂຕນີ້ແຫຼະຊິໄຂ່. ໄກ່ແມ່ສາວຫັ້ນບໍ່? ແມ່ນ. ລ້ຽງໄກ່ຍັງໄຄກວ່າລ້ຽງເປັດຢູ່ເດ້. ລ້ຽງເປັດມັນເປືອງ. ບໍ່ໄຫວເດ້ພີ່ນ້ອງ ລ້ຽງເປັດນີ້ ປ້າ ຫຳເພິ່ນນີ້ ພໍໆກັບໝູເລີຍແຫຼະ ກິນຫຳນະ. ພຸ້ນແຫຼະ ອີກຮັງໜຶ່ງກະໄວ້ໄປໃສ່ຢູ່ພຸ້ນ ແຈນັ້ນ. ໂດຍ. ເຮັດຮັງໃຫ້ເພິ່ນ ຫ້ອຍໄວ້ໂລດຕາມເສົານະ ຂັງມັນໃຫ້ມັນຄຸ້ນກ່ອນເນາະ. ໂດຍ. ໄດ້ຈັກມື້ແລ້ວນ້ອງຊື້ມາ? ສອງມື້ສາມມື້. ສອງມື້ສາມມື້ແລ້ວ. ໂດຍ. ຂັງໃຫ້ມັນຄຸ້ນກ່ອນຊະ. ຊື້ເອົາມື້ລະໂຕ. ມື້ລະໂຕສອງໂຕບໍ? ແມ່ນ. ເອົາ ເພາະວ່າເຂົາເຈົ້າບໍ່ໄດ້ຂາຍຫຼາຍ. ບາງເຮືອນຂາຍໂຕໜຶ່ງ ບາງເຮືອນຂາຍສອງໂຕ. ໄປຊື້ເອົາໄກ່ແຖວໃນໝູ່ບ້ານນີ້ເນາະ. ໂດຍ. ນຶກວ່າໄປຊື້ມາແຕ່ຕະຫຼາດພຸ້ນນະ. ບໍ່ແມ່ນເນາະ. ແມ່ນ. ສ່ວນຫຼາຍໄກ່ມັກຈະຕິດຝາກຢູ່ຕະຫຼາດ ເຂົາເຈົ້າມາຂາຍ. ແຖວບ້ານນີ້ກໍຕິດຝາກຄືກັນ. ແຕ່ກໍຊິເປັນຊ່ວງເປັນເດືອນເພິ່ນລະຫວາ. ຄັກແລ້ວພີ່ນ້ອງເອີຍ ໄຂ່ແລ້ວວ່າຊັ້ນ. ໂອ້ຍ ແມ່ໄດ້ເດ້ເນາະ ຫາກະໄຂ່ມື້ນີ້ນະ ຟັງເວົ້ານີ້ ເບິ່ງອີກກ່ອນພີ່ນ້ອງ ເອີຍ. ຕອນແລງນີ້ນະມັນໄຂ່ ບໍ່ ມັນບໍ່ໄດ້ໄຂ່. ຂະໜາດບໍ່ຕູນຖາມ ໄຂ່ ໄກ່ມັນໄຂ່ ຍັງວ່າໃສຜູ້ວ່າຊັ້ນ. ນີ້ພີ່ນ້ອງເອີຍ ເນາະ ໃຫ້ຖືວ່າໄກ່ຄ້ຳໄກ່ຄູນ ໄກ່ໝານໄກ່ແຜ່ດຽວເດ້ນີ້. ເຮີ້ຍ ພີ່ນ້ອງ ຄັກອີ່ຫຼີນີ້. ເບິ່ງແນມພີ່ກ່ອນ ວ່າມີອີກຢູ່ບໍ່ຈັກ. ໜ່ວຍດຽວແມ່ນບໍ່ລະ? ແມ່ນ. ສ່ອງດູ ຫາກະໄຂ່ ຫາກະໄຂ່ເນາະ. ແມ່ນ. ເອົາ ກໍຖືວ່າດີໃຈຂຶ້ນມາອີກລະດັບໜຶ່ງເນາະ. ໂດຍ. ເອົ້າ ອີ່ຫຼີເດ້ພີ່ນ້ອງເອີຍ ລ້ຽງໄກ່ນີ້ ຫາກະຊື້ແລ້ວໄຂ່ແລ້ວ. ຊື້ມາຍັງ ບໍ່ກີ່ມື້ໜຶ່ງ ສອງມື້ບໍ່ ຈະວ່າກັນນີ້ ສອງມື້ ສາມມື້ໄຂ່ແຫຼະ. ໂອ້ ຄັກເລີຍ ລ້ຽງໄກ່ເຮົາກໍນີ້ແລ້ວ ຫວັງຜົນ ຫວັງກຳໄລມັນນີ້ເນາະ ພໍໄດ້ອອກແມ່ແຜ່ລູກເນາະ. ໂດຍ. ຊັ້ນນະບໍ່ໄດ້ເດ້ເຮີ້ຍ ລ້ຽງຍາມໃດບໍ່ໄຂ່ຈັກເທື່ອນີ້ກໍໂຢ ແມ່ນຫຍັງມັນຊິເປືອງເຂົ້າ ຊິໄດ້ຕົ້ມຫັ້ນແຫຼະ. ເອົາ ເວົ້ານົວຫົວມ່ວນພີ່ນ້ອງເອີຍເນາະ ກະເວົ້າແລ້ວກະຖາມກ່ອນ ອັນຢູ່ໃນເຮືອນນີ້ຢູ່ນຳກັນຈັກຄົນຫັ້ນລະ? ສາມຄົນ. ສາມຄົນ. ໂດຍ ສີ່ຄົນ ແຕ່ວ່ານ້ອງສາວໄປເຮັດວຽກຢູ່ວຽງແລ້ວ. ແມ່ ແລ້ວກໍນ້ອງຊາຍ ແລ້ວກໍມີນ້ອງ ນ້ອງເຈົ້າຜູ້ໜຶ່ງ. ໂດຍ. ແລ້ວກໍເຈົ້ານີ້. ໂດຍ. ແຕ່ວ່ານ້ອງສາວນະໄປເຮັດວຽກຢູ່ວຽງ. ໂດຍ. ເອົາ ເພິ່ນໄປເຮັດງານຫຍັງນະ? ເອົາເດັກນ້ອຍ. ເອົາເດັກນ້ອຍ. ໂດຍ. ງານບ້ານນີ້ບໍ່? ແມ່ນ. ໂອ້ ບັດນີ້ເວົ້າງ່າຍໆ ເວົ້າງ່າຍໆ ຢູ່ເຮືອນເຈົ້ານີ້ມີແຕ່ເຈົ້າກັບແມ່ເຈົ້ານີ້ບໍ່? ໂດຍ. ສອງຄົນນີ້? ແມ່ນ ແລ້ວກໍສາມ ນ້ອງຊາຍ. ນ້ອງຊາຍ. ໂດຍ. ນ້ອງຊາຍຫຼ້າ ນ້ອງຊາຍຫຼ້ານຳແດ່. ໂດຍ. ອັນທັງພໍ່ເຈົ້າເດ? ພໍ່ຕິດຄຸກແລ້ວ. ໂອ້ ເພິ່ນຕິດຄຸກ. ໂດຍ. ໄດ້ຈັກປີແລ້ວລະ? 3 ປີແລ້ວ. 3 ປີແລ້ວ. ໂດຍ. ຊິເວົ້າງ່າຍໆນະ ຕອນນີ້ກໍແມ່ນເຈົ້ານີ້ເປັນເສົາຫຼັກໃນຄອບຄົວນີ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ທາງບ່າວຕູນກໍຊິບໍ່ຖາມຢ້ຳວ່າຊັ້ນຊະ ແຕ່ກໍທາງ FC ເພິ່ນຄົງຊິຮູ້ແລ້ວລະ ຊຶ່ງນ້ອງນີ້ເພິ່ນນີ້ເຄີຍມີຄອບມີຄົວມາກ່ອນ. ໂດຍ. ແລ້ວມີລູກຄົນໜຶ່ງເນາະ. ໂດຍ. ແຕ່ວ່າລູກນີ້ຢູ່ນຳຜົວແມ່ນບໍ່? ໂດຍ. ກໍພໍດີທັງເວົ້າງ່າຍ ທັງນ້ອງເພິ່ນນີ້ກໍເຄີຍມີຄອບມີຄົວ ແລ້ວກໍແຍກຍ້າຍກັນ ກໍໄດ້ທັງອີ່ຫຼ້າເພິ່ນນີ້ຢູ່ນຳແມ່ ເບິ່ງແຍງແມ່ ຈະເປັນເສົາຫຼັກຂອງຄອບຄົວແຫຼະວ່າຊັ້ນຊະເນາະ. ໂດຍ. ເອົາ ຈັ່ງໃດກໍສູ້ໆເດີນ້ອງເດີ. ໂດຍ. ເປັນກຳລັງແຮງໃຈໃຫ້ເນາະ. ໂດຍ. ດີອົກດີໃຈນຳທີ່ມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍກັນເຂົ້າມາພີ່ນ້ອງເອີຍ ທັງຫ້ອງນ້ຳນຳແດ່ ແລ້ວກະຄອກໄກ່ ຖືວ່າເປັນຄວາມຄິດທີ່ດີເລີຍລະ ໄວ້ແກ້ໃນຍາມສັບສົນ ອອກແມ່ແຜ່ລູກຫຼາຍໆນີ້ ຂາຍນີ້ກໍໄດ້ແກ້ຍ້ອນໄດ້ພີ່ນ້ອງເອີຍ ຊື້ເຂົ້ານ້ຳຊ້ຳປາ ເກືອ ພິກ ປິງນົວເນາະ. ໂດຍ. ໃຊ້ສອຍໃນຄອບໃນຄົວ ກໍຖືວ່າໂອເຄຢູ່ ເປັນກະເສດຕະກອນອີກແນວທາງໜຶ່ງ ວິທີອອກໃຫ້ຖືວ່າໂອເຄຢູ່ ຄັກລະພີ່ນ້ອງເອີຍ ກໍດີໃຈນຳທີ່ຜູ້ຫຼັກຜູ້ໃຫຍ່ເພິ່ນແນມເຫັນເນາະ. ໂດຍ. ແຕ່ວ່າຄືເວົ້າຫັ້ນແຫຼະພີ່ນ້ອງ ຫຼັກໆນະຕອນນີ້ກໍອັນເຂົ້ານ້ຳຊ້ຳປາໄດ້ຊັ້ນລະ ພໍຢູ່ພໍກິນຢູ່ບໍ່ແຕ່ລະປີ? ຂໍອະນຸຍາດຖາມກ່ອນ ໄດ້ ມີແຕ່ໄປເຮັດວຽກແລ້ວກໍຊື້ເຂົ້າມາກິນ. ໄປຮັບຈ້າງແລ້ວກໍໄດ້ເງິນມາແລ້ວຊື້ເຂົ້າ. ໂດຍ. ເຂົ້າໄຮ່ເຈົ້າໄດ້ຈັກສອບແຕ່ລະປີ? ປີນີ້ໄດ້ຫົກສອບ. ຫົກສອບ. ໂດຍ. ກິນໄດ້ຈັກເດືອນບາດ? ຫົກສອບເຂົ້າເປືອກຊ້ຳ ແຕ່ລະປີປະມານນີ້ບໍ່? ໂດຍ. ເພາະວ່າບໍ່ມີດິນເຮັດ. ບໍ່ມີດິນເຮັດ. ໂດຍ. ດິນດອນຕອນຫຍ້າປູກແຕ່ລະປີຂອງໃຜຊະ? ປູກອັນຂອງພີ່ນ້ອງ ດິນພີ່ນ້ອງ ຂໍກິນເຂົ້ານຳເຂົາເຈົ້າ ປູກແຕ່ເຂົ້າ ດິນນະສົ່ງຄືນໃຫ້ເຂົາເຈົ້າ. ແບບວ່າໃຊ້ດິນເຂົາເຈົ້າເຮັດ. ໂດຍ. ໄດ້ເຂົ້າໄດ້ນ້ຳແລ້ວກໍ ເຖິງເທື່ອບັດຍາມເພິ່ນບໍ່ໃຫ້ເຮັດນີ້ກໍແມ່ນແລ້ວແຫຼະເນາະ. ໂດຍ. ຍາກອີກແລ້ວໂຕນີ້ກໍໄດ້ ເຂົ້າໄຮ່ກໍຄືເວົ້າແຫຼະພີ່ນ້ອງເອີຍ ກະຫົກສອບ ມັນກໍບໍ່ແມ່ນວ່າຫົກສອບເຂົ້າສານເນາະ ມັນຫົກສອບເຂົ້າເປືອກ ແບບວ່າຊິອອກມາກໍຈັກຊິໄດ້ສ່ຳໃດ ຄືວ່າຫັ້ນແຫຼະ ເບິດແລ້ວກໍຕ້ອງໄປຫາເຮັດງານ. ໂດຍ. ແລ້ວກໍໄດ້ເງິນມາຊື້ເຂົ້າ. ໂດຍ. ໂອ້ຍ ພີ່ນ້ອງເອີຍ ພໍໆກັນກັບທາງນ້ອງກຶຢູ່ພະລານພຸ້ນກໍບໍ່ຕ່າງກັນ ອັນນັ້ນກໍເຂົ້າໄຮ່ ໄດ້ຢູ່ກັບປີໜຶ່ງບໍ່ພໍຮອດ 10 ຊ້ຳລາວວ່າ ພໍໆກັນ ຄາໃຈຢູ່ ອັນຊື່ນັ້ນນະ ຊື່ຫົວ ຊື່ຫົວ. ໂດຍ. ບໍ່ແມ່ນຫົວເນາະ ຮ່າໆ ນີ້ບໍ່ແມ່ນເນາະ ຊື່ຫົວ. ໂດຍ. ອອກຫາງສຽງຖືກຢູ່ບໍ່ບາດ ຢາກເວົ້າຍາກຢູ່ເດ້ ທັງບໍ່ຕູນກໍໄດ້ ວ່າໃສ່ຕົວ ກ ມັນເປັນກົວ ໃສ່ຕົວ ຫ ເປັນຫົວ. ຫໍເຮືອນ. ແມ່ນ. ຊື່ວ່າຫໍຫົວ. ໂດຍ. ນ້ອງຫົວ. ໂດຍ. ຊື່ຈິງເລີຍບໍ່? ໂດຍ. ໂອ້. ຈັກປີແລ້ວນີ້? 19. 19 ປີ. ໂດຍ. ຍັງບໍ່ຮອດ 20 ຊ້ຳ. 19 ປີວ່າຊັ້ນເນາະ. ເອົາ ຊັ້ນກໍພໍດີລະ ທາງບ່າວຕູນກໍຊິຫາໝ່ອງພັກໝ່ອງເຊົາກ່ອນ ມັນຄ່ຳມັນມືດແລ້ວພີ່ນ້ອງເອີຍ ຈັກຊິພັກຢູ່ໃສລະ. ດຽວເບິ່ງນຳໂຊເຟີເຮົານີ້ກ່ອນ ທາງບ່າວບຸນວັນປ່າເນາະ ຈັກຊິພາໄປນອນຢູ່ໃສລະພີ່ນ້ອງເອີຍ ຢູ່ບ້ານດົງເດີ ຢູ່ວຽງໄຊ ກໍຍັງບໍ່ຮູ້ ເພາະວ່າກໍໃນຮອບຫຼາຍເດືອນເດ້ ທີ່ທາງອ້າຍບໍ່ໄດ້ຂຶ້ນມາ ເນື່ອງຈາກວ່າເກັບງານທາງພະລານນຳແດ່ ເຮັດເຮືອນເຮັດຊານນ້ອງພອນ ນ້ອງພອນຄຳເພິ່ນລະພີ່ນ້ອງເນາະ. ກໍໄດ້ມື້ນີ້ກໍໄດ້ຖືໂອກາດ ກໍໄດ້ຂຶ້ນມາແວະ ໂດຍ ມາຢ້ຽມຢາມ ໂດຍ ເນາະ. ຫວັງວ່າຄົງຊິຈື່ກັນເນາະ ໂດຍ ພໍ້ແຖວທາງກໍຖາມແດ່ໄດ໋ເດີ ໂດຍ ບາງເທື່ອລົດອັນຈຳກັນບໍ່ໄດ້ ຍ່າງເທື່ອຕຳກັນກໍມີເດ້ ບາງເທື່ອນະພີ່ນ້ອງເນາະ. ເອົາ ເພາະສະນັ້ນແລ້ວກໍ ຫັ້ນ ລາວເຮັດຫຍັງຊັ້ນນະ ທາງຕູ້ແມ່ ໜຶ້ງເຂົ້າບໍ່? ຮະ? ມັນບໍ່ທັນໄດ້ມານີ້ ຍັງມີ. ໂອ້ ບໍ່ເປັນຫຍັງແມ່ ບໍ່ເປັນຫຍັງ ຂອບໃຈຫຼາຍໆ. ຊິປີ້ງສູ່ເຮົາກິນບໍ່? ປີ້ງໃຫ້ລູກກິນ. ບໍ່ ຊິຢູ່ຖ້າຊະບໍ່ຊັ້ນເນາະ. ໄປຊະໄປ ພໍດີທາງອ້າຍເອົາຂະໜົມມາຕ້ອນຢູ່. ບໍ່ເປັນຫຍັງດອກ ຂອບໃຈຫຼາຍໆເດີ ຂອບໃຈ. ໃຫຍ່ຄັກອີ່ຫຼີເນາະ. ຍັງເຫຼືອແຕ່ໂຕນີ້ວ່າຊັ້ນ ຊັກໂຄກວ່າຊັ້ນ. ຊ່ວງແລງໆ ພີ່ນ້ອງເອີຍ ໂອ້ ປ້າ ງົວໃຜນີ້ເຮີ້ຍ ຄືມີແຕ່ໂຕຕຸ້ຍໆນີ້? ງົວຄົນໃນບ້ານ. ຮະ? ງົວຄົນໃນບ້ານນີ້ບໍ່? ໂດຍ. ງົວໂຕບໍ່ມີບໍ່? ບໍ່ມີ. ບໍ່ມີບໍ່? ໂດຍ. ມີແຕ່ໂຕງາມ ງົວກໍໄດ້. ມີແຕ່ວ່າ ຄຳໄດ້ນີ້ຊິລ້ຽງບໍ່? ຫຶ? ຄຳໄດ້ນີ້ຊິລ້ຽງບໍ່? ຊິລ້ຽງ. ລ້ຽງຢູ່ເນາະ? ໂດຍ. ອອກແມ່ໄປລູກ ລ້ຽງແບ້ລະດີສຸດນາຍວ່າ. ຂອບໃຈ. ຂອບໃຈລະ. ໄປຊັ້ນ ມີແຕ່ວ່າອ້າຍໄປຫາໝ່ອງຫຼັບໝ່ອງນອນກ່ອນ ໄວ້ພຸ້ນລະ. ແຈ້ງຫູແຈ້ງຕາ ມື້ໃໝ່ຈັ່ງວ່າກັນເດີ. ໂດຍ. ຢູ່ດີມີແຮງ. ສະບາຍດີເດີ. ສະບາຍດີ. ສະບາຍດີ. ຄັ້ງແລກພີ່ນ້ອງເອີຍ. ໄປຊັ້ນ ບາດນີ້ພໍດີ ນີ້ແຫຼະພີ່ນ້ອງເອີຍ ລຸ້ນເບິ່ງນຳກັນ. ຫຼາຍຜູ້ຫຼາຍຄົນເພິ່ນກໍວ່າຂອງນ້ອງຜົວແທ້ໆວ່າຊັ້ນ. ຈັ່ງວ່າເດີໂຕນີ້ພີ່ນ້ອງ ດຽວເບິ່ງນຳກັນ. ດຽວທາງບ່າວບຸນເພິ່ນຊິສະເຫຼີຍຢູ່ເນາະ ແຕ່ກໍຍັງບໍ່ຮູ້ວ່າເປັນຂອງໃຜລະ. ໄປພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເນາະ. ຂອບອົກຂອບໃຈທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ບ່າວຕູນລາແລ້ວ ເຈີກັນຄລິບໜ້າເດີພີ່ນ້ອງເດີ. ເວົ້າຜິດພາດປະການໃດກະກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເນາະ. ສະບາຍດີເດີພີ່ນ້ອງ.